ທີເປີດຫົວບົດສອບເສັງຈົບຊັ້ນມັດທະຍົມຕອນປາຍ ຫຼືວ່າຈົບຊັ້ນ ມ.7 ສົກປີ 2024-2025 ແມ່ນໄດ້ມີການດຳເນີນຢ່າງເປັນທາງການພ້ອມກັນໃນຂອບເຂດທົ່ວປະເທດ ໃນຕອນເຊົ້າມື້ນີ້ ວັນທີ 18 ມິຖຸນາ ປີ 2025 ນີ້ ໂດຍທາງເມືອງສອງຄອນ ແຂວງສະຫວັນນະເຂດ ແມ່ນໄດ້ຈັດພິທີເປີດຫົວບົດສອບເສັງຢູ່ທີ່ສູນສອບເສັງ ມສ ປາກຊ່ອງ ເຊິ່ງຈັດຢູ່ຈຸດດຽວ ໂດຍມີນັກສອບເສັງທີ່ມີໜ້າເຂົ້າຮ່ວມສອບເສັງທັງໝົດ 257 ຄົນ, ຍິງ 145 ຄົນ ທີ່ມາຈາກເຈັດໂຮງຮຽນຄື ມສ ປາກຊ່ອງ, ມສ ໜອງບົວທ່າ, ມສ ເຊບັ້ງຫຽງ, ມສ ລະຫານຳ, ມສ ສອງຄອນ, ມສ ສາບູໄຊ ແລະ ມສ ຫາດຈະເລີນຄຳ. ສ່ວນວ່າເວລາ ແລະ ວິຊາໃນການສອບເສັງ ແມ່ນໄດ້ເປັນເອກະພາບກັນໃນຂອບເຂດທົ່ວປະເທດ ໂດຍນັກສອບແມ່ນຈະໄດ້ມີການສອບເສັງຢູ່ໃນຫ້າວິຊາຄື ວິຊາພາສາລາວວັນນະຄະດີ, ວິຊາວິທະຍາສາດສັງຄົມ, ວິຊາວິທະຍາສາດທຳມະຊາດ, ວິຊາຄະນິດສາດ ແລະ ວິຊາພາສາອັງກິດ. ແລະ ສຳລັບຢູ່ທາງເມືອງສອງຄອນ ແຂວງສະຫວັນນະເຂດ ລະບຽບຂອງການສອບແມ່ນໄດ້ຈັດອອກເປັນ 13 ຫ້ອງສອບ, ແຕ່ລະຫ້ອງແມ່ນມີຄະນະກຳມະການຍາມຫ້ອງສອບຫ້ອງລະສອງທ່ານ, ເຊິ່ງການສອບເສັງແມ່ນຈະໄດ້ມີການດຳເນີນຈົນຮອດວັນທີ 20 ມິຖຸນາ ປີ 2025 ຈຶ່ງສຳເລັດຕາມລະດັບຄາດໝາຍທີ່ວາງໄວ້. ເຊິ່ງໃຫ້ກຽດເຂົ້າຮ່ວມໃນການເປີດຫົວບົດສອບເສັງຊັ້ນມັດທະຍົມຕອນປາຍ ຫຼືວ່າຈົບຊັ້ນ ມ.7 ສົກປີ 2024-2025 ໂດຍແມ່ນທ່ານ ຄຳພັນ ອິນທະວົງ ຮອງເລຂາພັກເມືອງ ຮັກສາການເຈົ້າເມືອງເມືອງສອງຄອນ, ໂດຍສ່ອງໜ້າທ່ານ ພູວາ ແກ້ວປະເສີດ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສອງຄອນ, ທ່ານ ມຸກດາ ວຽງສະຫວັນ ຕາງໜ້າໃຫ້ແກ່ພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ, ທ່ານ ສີໂນ ແກ້ວວຽງສະຫວັນ ຜູ້ອຳນວຍການໂຮງຮຽນ ມສ ປາກຊ່ອງ ພ້ອມດ້ວຍຄະນະອຳນວຍການໂຮງຮຽນທັງເຈັດແຫ່ງ, ເຈົ້າໜ້າທີ່ໜ່ວຍງານທີ່ກ່ຽວຂ້ອງ ພ້ອມດ້ວຍຄະນະກຳມະການຍາມຫ້ອງສອບ ແລະ ນັກຮຽນທີ່ມີໜ້າເຂົ້າຮ່ວມສອບເສັງທັງໝົດ.